ໃສ່ລູກຄ້າເດີ ອັນນີ້ລະພິທີປະກອບຕຽງເດີ ພິທີປະກອບຕຽງເດີ. ມື້ນີ້ທາງອັນເຮົາມາສອນໃຫ້ລູກຄ້າພິທີປະກອບຕຽງ ຕັ້ງແຜງເນາະ ເດ້. ເອົາ ແຕ່ທຳອິດເຮົາຕ້ອງຈັບນອດແບບນີ້ເດີ ຈັບນອດແບບນີ້ ໃຫ້ມັນໄດ້ສາກເນາະ ໃຫ້ມັນໄດ້ສາກ ໄດ້ສາກເນາະ ໄດ້ສາກໂຕນີ້ ໄດ້ສາກໄດ້ແລ້ວລະ ຈັບນອດແບບນີ້. ແບບນີ້. ເອົາຈັບນອດນີ້ໃສ່ ນີ້ເອົາຈັບນອດ ໂຕນີ້ງ່າຍໃສ່ເດີ. ໂຕນີ້ມັນບໍ່ແມ່ນໂຕເກາະເນາະ ໂຕນີ້ມັນໂຕໃສ່ນອດເນາະ. ເວລາເຮົາມ້າງ ເຮົາກໍແກະໂຕນີ້ອອກ ແລ້ວລູກຄ້າຢາກຍ້າຍນະ. ອັນນີ້ກໍປະກອບຄືກັນເນາະ. ແຕ່ອັນນີ້ກໍຄືກັນນະ ຄືໂຕຕີນະ. ອັນນີ້ກໍເປັນຕີນແມ່ນພຸ້ນເລີຍກໍໄດ້ ປະກອບຂ້າງໜຶ່ງໄວ້ເລີຍກໍໄດ້. ເອົາຕີນໄປແມ່ນຂ້າງຫຼັງ. ວິທີປະກອບຕຽງເນາະ ລູກຄ້າຕ່າງແຂວງ ທາງຮ້ານເຮົາຈະຈັບນອດແບບນີ້ໄປໃຫ້ເລີຍ. ດຽວເຮັດໃຫ້ລູກຄ້າຢູ່ເບິ່ງເນາະ. ມາ ມາ ຕ່າງແຂວງ ຕັກບອກກັບເອງກໍເຮັດແບບນີ້ເດີ. ຂັ້ນຕອນທີສອງ ເຮົາຈະແທກໂຕນີ້ເນາະ ແທກຂະໜາດໂຕນີ້ ສົມມຸດວ່າໂຕນີ້ເນາະ 36 ນີ້ ເຮົາກໍມາຕ້ອງມາແທກໂຕນີ້ເນາະ ແທກໂຕນີ້ເນາະ ໂຕນີ້ເປັນຫຼັກເນາະ 36 ເຮົາກໍຕ້ອງມາແທກໂຕນີ້ໃຫ້ມັນເປັນຢູ່ 36 ເນາະ ນີ້ ຕົກລົງ ໄດ້ແລ້ວ. ຫຼັງຈາກນັ້ນເຮົາກໍຈັບນອດເນາະ ເຮົາຈະຈັບໂຕນີ້ເນາະ ໂຕນີ້ເນາະ ເປັນໂຕຫຼັກເນາະ ເຮົາແທກໂຕນີ້ ໂຕນີ້ເທົ່າໃດ ເຮົາກໍຕ້ອງເອົາໂຕນັ້ນ ທຳນັ້ນເນາະ ໂຕນີ້ ສົມມຸດໂຕນີ້ເປັນ 36 ເນາະ ເຮົາຕ້ອງອັນນີ້ ໂຕນີ້ 36 ໃສ່ 36 ເດີ. ແມ່ນແລ້ວ ເຮົາ ແລ້ວເຮົາມາຈັບນອດໂຕນີ້ ຈັບເທິງກ່ອນ. ນີ້ ໂຕຕີນມັນກໍຄືກັນເນາະ ເບິ່ງ ບອກລູກຄ້າວ່າ ອັນນີ້ລູກຄ້າຢູ່ຕ່າງແຂວງ ເຮົາຈະຈັບແບບນີ້ໄປໃຫ້ເນາະ ເຮົາຈະຈັບສາກແບບນີ້ໄປໃຫ້ເນາະ ພຽງແຕ່ລູກຄ້າແທກໂຕນີ້ເນາະ ໂຕຕີນມັນເນາະ ໂຕນີ້ 36 ເນາະ ນ້ອງກໍມາເບິ່ງໂຕນີ້ ຕຽງທຸກໜ່ວຍເປັນຄືກັນເນາະ. ສົມມຸດ 36 ກໍ 36 ໝົດ ຫຼືວ່າ 35 ແລ້ວກໍ 35 ໝົດ. ໂດຍ ໄດ້ແລ້ວເນາະ 36 ເນາະ. ນີ້ ນີ້ເນາະ ມາເຮັດໂຕນີ້ ໂຕນີ້ເຮົາກໍເຮັດຄືເກົ່າເນາະ ເຮັດແບບໂຕທີ່ຜ່ານມາເນາະ. ມັນຈະເປັນອັນນີ້ ມັນຈະມາອອກຈັ່ງຊີ້ ມັນຈັບໃສ່ໂຕນີ້ເນາະ. ເປັນສຳຄັນໂຕນີ້ເດີ ໂຕນີ້ກັບໂຕນີ້ ນີ້ຕົງໃນ ໃນກັບໂຕເລັກນີ້ ໄມ້ຕ້ອງລື່ນໜ້ອຍໜຶ່ງເນາະ ເພາະວ່າເພື່ອຫຍັງ ມັນ ເພື່ອໃຫ້ມັນແຈບເນາະ. ສາກເຮົາໄດ້ມາດຕະຖານເນາະ ສາກເຮົາບໍ່ມີດັງ ບໍ່ມີຄອນ ຮັບປະກັນສາກນີ້. ໄປເອົາຕົງມາໃສ່ແມ ຕົງກັບແຕ້ມາ ຕົງກັບແຕ້ມານີ້ເລີຍ. ຕົງນີ້ລະ. ເອີ ເອົາມາ ເພິ່ນເອົາມາໃສ່ເລີຍ. ໂຕນີ້ເຮົາກໍເຮັດຄືເກົ່າເນາະ ຄືເກົ່າທີ່ເຮົາເຮັດຜ່ານມາເນາະ. ເນາະ. ນີ້ ຕົງນີ້ເຮົາຈະໃສ່ເລີຍກໍໄດ້ເນາະ ແຕ່ແລ້ວແຕ່ລູກຄ້າເນາະ ນັ້ນລູກຄ້າມີແມັດກໍມີແມັດແທກເລີຍນີ້. ເອີ ນີ້ ເຮົາຕົວນີ້ສຳຄັນ ຕົວນີ້ເນາະ ຈຸຢູ່ພື້ນເນາະ. ນີ້ ຂຶ້ນມາຫານີ້ ຫາຕົວທີ່ ຕົວເທິງເນາະ ມັນຈະມີໄມ້ແບບນີ້ເນາະ. ນີ້ 36.5 ເນາະ ເຮົາກໍມາແທກນີ້ເນາະ ແທກໃສ່ຕົວນີ້ເນາະ ຕົວນີ້ກັບຕົວນີ້ໃຫ້ມັນສະເໝີກັນເນາະ. ນີ້ 36.5 ຈຸດ. ຫຼັງຈາກນັ້ນເຮົາກໍມາຈັບນັອດໄດ້ເລີຍ. ບໍ່ໄດ້ຍາກເນາະລູກຄ້າເນາະ ລູກຄ້າຕັ້ງແຂງ ເພາະລູກຄ້າຕັ້ງແຂງ ເຮົາຈະໄດ້ຈັບແບບນີ້ໄປໃຫ້ລູກຄ້າເລີຍເນາະ. ພຽງແຕ່ລູກຄ້າເຮັດ ຕຽງເຮົາມັນໄດ້ມາດຕະຖານເນາະ ອັນນີ້ຈະບໍ່ດິ່ງບໍ່ຫຍັງເລີຍເນາະ. ສາກຂອງເຮົາຈະແມ່ນສາກຂອງແທ້ເນາະ ຮັບປະກັນ. ໂຕນີ້ກໍຄືກັນເນາະ ໂຕນີ້ເຮົາກໍແທກໂຕນີ້ເປັນຫຼັກເນາະ. ນີ້ ໂຕນີ້ 35 ເຄິ່ງ ເຮົາຕ້ອງແທກໂຕນີ້ ເອົາລົງຕື່ມ 35 ເຄິ່ງເນາະ. ເອີ ຍົກຂຶ້ນໜ້ອຍໜຶ່ງ ເອີ ເຮົາຈັບນັອດເລີຍ. ຫັນດູ ນີ້ ນີ້ນະຄັບ. ລູກຄ້າຢ່າລືມນະ ອອກຈາກຟືນນີ້ນະ ອອກຈາກຟືນນີ້ ອອກຈາກຟືນນີ້ ລູກຄ້າມາຫາເທິງນີ້ເດີ. ນີ້ ລູກຄ້າໄມ້ແມັດມາແທກນີ້ເນາະ ຕອນນີ້ເນາະ. ອອກຈາກຟືນນີ້ ຂຶ້ນມານີ້ເນາະ ສົມມຸດ ມາຫາເທິງນີ້ ສົມມຸດ 36 ນະ. ໂດຍ ສົມມຸດ 36 ເຮົາຈະເອົາຕົວນີ້ ເຮົາເອົາສາກອັນນີ້ 36 ໂດຍ. ມາຫາຕົວນີ້ເລີຍ 36. ໂດຍ. ສຳຄັນຕົວນີ້ເດີ ຕຽງນີ້ລະ ຕົວນີ້ມັນລອງກະແຕເດ້ ອັນນີ້ກໍລອງກະແຕນະ ລອງກະແຕນະ. ຕຽງທຸກໜ່ວຍມັນຈະບໍ່ຄືກັນເນາະ ສົມມຸດວ່າ 37 38 ກໍຕ້ອງໃສ່ 37 38 ເນາະ. ຕຽງທຸກໜ່ວຍ ບາງເທື່ອ 34 ກໍຕ້ອງໃສ່ແຕ່ພື້ນຂຶ້ນມານີ້ 34 ເນາະ ກັບຕົວນີ້ຄືກັນ ເຮົາປະກອບແຕ່ລະອັນ ເຮົາເອົາຕົວນີ້ເປັນຫຼັກເນາະ ທຳອິດນີ້ ເພາະວ່າຕົວນີ້ແມ່ນໂຕຢອງແມ່ ອັນຢອງແຕະເນາະ ເຮົາແທກແຕ່ພື້ນຂຶ້ນມາ. ແຕ່ຕົວນີ້ເຮົາຈະຈັບໄປໃຫ້ລູກຄ້າເນາະ ຖ້າລູກຄ້າຕັ້ງແຂງເນາະ ບໍ່ໄດ້ຍາກເນາະ. ນີ້ເຮົາໃສ່ໂຕະເລີຍ ເອີ ໃສ່ເລີຍ ເດ້ ສ່ຳນີ້ເຮົາກໍໃສ່ແຕະ ສ່ຳນີ້ກໍໄດ້ນະລູກຄ້າເດີ. ໂອ້ ເອົານີ້ໃສ່ແລ້ວກໍລ້ຽວ ຂູດທັນແລ້ວ. ເອົາຕິວມາໃສ່ ຫຼືວ່າ ໂອ້ຍ ເຊື່ອເດ້ນີ້ ລູກຄ້າເບິ່ງນະ. ສາກຂອງເຮົາຈະໄດ້ມາດຕະຖານ ລູກຄ້າເຫັນເບິ່ງ ພິສູດລູກຄ້າເບິ່ງເລີຍນີ້ ຈະບໍ່ໜິ່ງເລີຍນີ້ ເຮົາຕູດ ສາມາດຕູດໄປໄດ້ ນີ້ ຈັບ ເອີ ມັນຍາວ ຕົວນີ້ນະ ມັນຍາວ ຍາວໄປຕັດ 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 ເອີ. ຕັດຍາວໂພດນີ້. ຕັດໃຫ້ມັນພໍດີກ່ອນ ຕັດໃຫ້ມັນພໍດີກ່ອນ. ເຮັດຕຽງໝົດທຸກໜ່ວຍມັນກໍແບບ ແບບນີ້ເດີ ແບບໝົດທຸກໜ່ວຍ. ຄັນມັນບໍ່ໄດ້ຈຸຟືນນະ ຄັນບໍ່ໄດ້ຈຸຟືນນະ ລູກຄ້າຕ້ອງປະກອບແບບນີ້ໝົດນະ. ຄັນຕຽງມັນບໍ່ໄດ້ຈຸຟືນນະ ປະກອບວິທີເປັນແບບນີ້ໝົດເດີ. ຄັນມັນບໍ່ໄດ້ຈຸຟືນນະ ເຮົາຕ້ອງເຮັດແບບນີ້ໝົດເດີ. ຄັນມັນບໍ່ໄດ້ຈຸຟືນນະ ເຮົາຕ້ອງເຮັດແບບນີ້ໝົດນະ. ນີ້ ຖ້າເຮົາຊິຕັດ ສົມມຸດແຕະມັນຍາວເນາະ ລູກຄ້າກໍແຕະ ເຮົາບໍ່ມີລຸດຜ້າເສື່ອເນາະ. ຕົວຈິງເນາະ ຕຽງນີ້ມາດຕະຖານເນາະ ຜ້າເສື່ອເນາະ 2 ແມັດຄູນແມັດ 80 ເນາະ. ນີ້ ນີ້ ຕາມມາດຕະຖານຜ້າເສື່ອເນາະ. ນີ້ ທາງຮ້ານເຮົາເຮັດ 2 ແມັດ 83 ເນາະ ເພື່ອຜ້າເສື່ອຊື້ໃໝ່ ມັນຈະຢາກຄັບໜ້ອຍໜຶ່ງເນາະ. ນີ້ ໂຕນີ້ຄູນ 2 ແມັດ ຕຽງເຮົາໄດ້ມາດຕະຖານເນາະ. ເຮົາເຮັດມາດຕະຖານໝົດເນາະ. ຂະໜາດເສື່ອລະ ແມ່ນ ລູກກວ້າງແມັດ 80 ລູກຍາວ 2 ແມັດ. ທາງເຮົາເຮັດ ແມັດ 83 ເພື່ອ ພໍດີລະແມັດ 83 ໃຫ້ມັນ ເພື່ອຜ້າເສື່ອຊື້ໃໝ່ເນາະ ລູກຄ້າມີຜ້າເສື່ອໃໝ່ເນາະ. ລູກຄ້າໃສ່ ແມັດ 83 ຍາວ 2 ແມັດເນາະ. ເຮັດໃຫ້ເສື່ອໄຟ 3 ເສັ້ນນະ ໃສ່ເສື່ອສະດຶງໃຫ້ມັນ ເພື່ອລູກຄ້າຊື້ຜ້າເສື່ອໃໝ່. ບາງເທື່ອລູກຄ້າບໍ່ຢາກແຄ່ຂອບ ຂອບຢາງ ຂອບເທຍນະ ມັນກໍພໍດີເລີຍ ນະ. ມາ ປະ ປະ ນີ້ ໂອ້ຍ ນີ້ ມັນພໍດີເລີຍເນາະ ລູກຄ້າເນາະ. ໂອ້ຍ ນີ້ ນີ້ ພຽງສ່ຳນີ້ເນາະ ລູກຄ້າເນາະ. ຕຽງເຮົາບໍ່ມີຄອນ ບໍ່ມີຫຍັງເນາະເດ້ ໂຍມໃຫ້ລູກຄ້າເບິ່ງເລີຍ. ຕຽງເຮົາບໍ່ມີດັງ ບໍ່ມີຫຍັງເນາະ. ລູກຄ້າຍ້າຍ ບໍ່ມີດັງ ບໍ່ມີອອດແອດ ລູກຄ້າປະກອບ ລູກຄ້າຕ້ອງການຍ້າຍ ລູກຄ້າບໍ່ຕ້ອງຢ້ານເນາະ ວ່າມັນຊິໜິງ ມັນຊິຫຍັງເນາະ. ນີ້ເດີລູກຄ້າເດີ ອັນນີ້ເຮົາປະກອບຕຽງແລ້ວແລ້ວເດີ. ຕົວນີ້ເຫຼັກນີ້ແມ່ນເຫຼັກຂອງໄທເດີ ເຫຼັກຂອງໄທນະ. ເຮົາປະກອບແລ້ວແລ້ວ ຕຽງນີ້ລະ ລູກກວ້າງແມັດ 80 ລູກຍາວ 2 ແມັດນະ. ອັນນີ້ເຮົາປະກອບນີ້ລະ ເຮົາເຮັດເຜື່ອໄວ້ລະ ລູກກວ້າງລະ 1 ແມັດ 83 ເຮົາເຮັດເຜື່ອໄວ້ 1 ແມັດ 83 ໃຫ້ເສື່ອສະບິງໃຫ້ມັນ ບາງເທື່ອເສື່ອສະບິງມາໃໝ່ນະ ລະລູກຄ້າບໍ່ຢາກແກ່ ບໍ່ຢາກແກ່ຝາອອກນະ ບໍ່ຢາກແກ່ຝາອອກ ບໍ່ຢາກແກ່ເຈອອກ ກໍພໍດີເລີຍ. ນີ້ໆ ເຮົາເຮັດແລ້ວມັນປະກອບແໜ້ນໆ ໜາທົນທານອີກເດີ. ນີ້ ບໍ່ໄດ້ເໜັງຫຍັງເດີ ໃຫ້ລູກຄ້າເບິ່ງນີ້ ນີ້ ນີ້ເດີ ນີ້ໃຫ້ລູກຄ້າເບິ່ງ. ນີ້ເຮົາປະກອບແລ້ວເດີ. ນີ້ ເມື່ອກີ້ນີ້ເຮົາສອນໃຫ້ລູກຄ້າເບິ່ງວິທີປະກອບຕຽງນະ ປະກອບຕຽງໝົດທຸກໜ່ວຍ. ຄັນຂ້າງມັນບໍ່ໄດ້ຈຸຟືນນະ ລະປະກອບແບບນີ້ໝົດເດີ. ຄັນຂ້າງ ລູກຄ້າຈື່ເດີ ຄັນຂ້າງຕຽງມັນບໍ່ໄດ້ຈຸຟືນ ມັນບໍ່ໄດ້ຈຸຟືນ ມັນຕ້ອງຈຸຟືນປະມານໝ່ອງ 20 ເຊັນບໍ່ ຫຼືວ່າ 30 ເຊັນບໍ່ ຫຼືວ່າ 35 ເຊັນບໍ່ ລູກຄ້າປະກອບວິທີຄືແບບເມື່ອກີ້ເດີ ແບບເມື່ອກີ້ເດີ. ນີ້ ປະກອບແລ້ວລະເປັນແໜ້ນໜາທົນທານແບບນີ້ໝົດນະ. ນີ້ ລູກຄ້າເບິ່ງ ນີ້ ນີ້ລູກຄ້າເບິ່ງເດີ ນີ້ລູກຄ້າເບິ່ງ ປະກອບແລ້ວມັນຕຽງມັນງາມລະອຽດ ມັນໜາ ງາມລະອຽດ. ໂຕນີ້ມັນໜາ 12 ເຊັນນະ ໂຕນີ້ມັນໜາ 12 ເຊັນ. ເຮົາເຮັດສັບລາຍນີ້ເປັນ ສັບລາຍເປັນກະໂລນະ ສັບລາຍນີ້ເປັນກະໂລ. ໜາ 12 ເຊັນເດີ ຕຽງນີ້ນະ ເປັນຕຽງໄມ້ເຕຍຫໍ່ເດີ ເປັນຕຽງໄມ້ເຕຍຫໍ່. ຄັນທ່ານໃດສົນໃຈແລ້ວມາເບິ່ງຮ້ານເຮົາໄດ້ເດີ ຮ້ານເຮົາຕັ້ງຢູ່ບ້ານດົງບາແລບ ເມືອງຈັນທະບູລີ ນະຄອນຫຼວງວຽງຈັນເດີ. ກໍໂທທາງເຮົາລະ 020 5 ແລະ ເລກ 6 ສີ່ຕໍ່ລະ 282 ເດີ. ຄັນທ່ານໃດສົນໃຈແລ້ວມາເບິ່ງຮ້ານເຮົາເດີ. ຂໍຂອບໃຈເດີ ຂໍຂອບໃຈໝົດທຸກຄົນທີ່ມາເບິ່ງເດີ ຂໍຂອບໃຈເດີ ຂອບໃຈ.